ສະບາຍດີທຸກຄົນ, ມື້ນີ້ນ້ອງມົນນ້ອຍມາເກືອໄກ່ເດີ. ໄກ່ນາງມົນນ້ອຍຫຼາຍບໍ່? ມື້ນີ້ຈະມາຣີວິວສວນນາງມົນນ້ອຍໃຫ້ທຸກຄົນເບິ່ງ. ລູກຈັບເຂົ້າເກືອໄກ່ແດ່, ຫວ່ານໃຫ້ໄກ່ແດ່. ເອົາຫວ່ານໄປທາງນັ້ນ, ຫວ່ານຕື່ມໜ້ອຍໜຶ່ງລະພໍ. ອັນນີ້ຈະເປັນສວນນາງມົນນ້ອຍເດີ. ພໍແລ້ວ ພໍແລ້ວ. ສວນນາງມົນນ້ອຍກໍຈະປະມານນີ້ເນາະ, ມີທັງກົກໝາກນາວ, ໝາກນາວກຳລັງເປັນໝາກຫຼາຍເຕີບເນາະ, ມີທັງໝາກຫຸ່ງ. ມື້ໜ້າເນາະ ຊິໃຫ້ນາງມົດນ້ອຍ ແລະ ນາງເຈີຍເນາະ ມາຣີວິວ ຫຼືວ່າໃນການຕຳໝາກຫຸ່ງໃຫ້ເບິ່ງ. ກິນນຳກັນນະ. ໄປຫາ ໂດຍ ເຈີຍມານະ. ໂດຍ. ພໍແລ້ວລູກ ຫຼາຍແລ້ວ. ໂອ້ຍ ໂອ້ຍ ໄກ່ຢ້ານລູກ ລູກ ລູກ. ອັນນີ້ກະຈະປະມານນີ້ເນາະ, ນາງມົດນ້ອຍມາເກືອໄກ່ ໄກ່ໜີໝົດ. ພໍແລ້ວລູກ ລູກຢ່າເຮັດຮ້າຍ ໂອ້ ໄກ່ຢ້ານ ໂອ້ ພໍ ພໍ ຫຼາຍແລ້ວລູກ. ເດີ ຈິເອົາໄກ່ນ້ອຍໃຫ້ເບິ່ງເນາະ. ໄຂ່ນີ້ເນາະ ເອົາໄຂ່ເບິ່ງແມ່ ນີ້ໄຂ່ຢູ່ກຳນົກນີ້. ໄກ່ກຳລັງຟັກໄຂ່ເນາະ. ເບິ່ງເດ້ ນີ້ກວດໃຫ້ນະ. ນີ້ກຳລັງຟັກໄຂ່ກະມີເດີ ໄກ່ນາງມົດນ້ອຍເດີ. ມາກົດຊວນເດີ. ກົດໄລໃຫ້ມົດນ້ອຍເດີເນາະ. ມື້ນີ້ມົດນ້ອຍມາເກືອໄກ່. ມົດນ້ອຍລູກ. ມີກົກໝາກເກັນເນາະ, ສວນນາງມົດນ້ອຍມີກົກໝາກເກັນ ແລ້ວກະກົກໝາກນາວ, ມີກົກໝາກຫຸ່ງ ແລ້ວກະຈະມີກົກໝາກພຸກ ໝາກມີເນາະ, ແຕ່ວ່າຍັງບໍ່ທັນເປັນໝາກເທື່ອ. ໝາກນາວແທ້ເປັນໝາກຫຼາຍເຕີບເນາະ ໝາກນາວເນາະ. ປ້າ ມົດນ້ອຍລູກ ໝາກນາວລູກເປັນໝາກຫຼາຍເດີເນາະ, ກຳລັງເປັນໝາກຫຼາຍ ກຳລັງຊິໃຫຍ່ເນາະ. ກະພໍໄດ້ເກັບໄດ້ກິນໄດ້ຊົມໄດ້ໃຊ້ຢູ່ໃນແຕ່ລະມື້ແຕ່ລະວັນເນາະ, ພໍບໍ່ໄດ້ອອກຕະຫຼາດ. ໝາກນາວໂຕນີ້ຈະເປັນແນວພັນຫອມເນາະ, ຫອມແທ້ຫອມວ່າ ໝາກນາວທຳມະຊາດ. ສ່ວນນາງມົດນ້ອຍກຳລັງເກັບໝາກເກັນເນາະ. ມັກທີ່ສຸດ ໝາກເກັນ. ໄກ່ແຕກສະໄປໝົດແລ້ວ, ໄກ່ນາງມົດນ້ອຍແຕກສະນຳໝູ່ໄປທາງອື່ນໝົດແລ້ວ. ນາງມົດນ້ອຍມາເກືອໄກ່ຄັ້ງແລກ ໄກ່ໜີໝົດ. ສວນກະຈະຮົກໆແດ່ເນາະ ເພາະວ່າບໍ່ຄ່ອຍໄດ້ມີເວລາ. ເປັນແນວໃດ ບັນຍາກາດສວນນາງມົດນ້ອຍນະ ງາມຢູ່ບໍ່? ມື້ນີ້ເອົາສ່ຳນີ້ກ່ອນເນາະ, ມື້ໜ້າມາຖ່າຍຄລິບໃຫ້ເບິ່ງຕື່ມເດີ. ມົດນ້ອຍລູກ ບາຍບາຍເດີ ບາຍບາຍ.